ກາບທັກທາຍສະບາຍດີ ແລະ ສະຫວັດດີຄັບ ພໍ່ແມ່ພີ່ນ້ອງເນາະ, ບໍ່ວ່າຈະຢູ່ໃນປະເທດ ຫຼືວ່າຕ່າງປະເທດ ກະຂໍຕ້ອນຮັບພີ່ນ້ອງເຂົ້າສູ່ຊ່ອງບ່າວແພງລາວເໜືອອີກຄືເກົ່າຄືເດີມພີ່ນ້ອງເນາະ. ມື້ນີ້ມາພົບມາພໍ້ກັບແພງກະຍັງຢູ່ໃນບ້ານເນາະ, ກະແພງກະກຳລັງກະຕຽມແຕ່ງໂຕທີ່ວ່າຈະພາພີ່ນ້ອງເຮົາໄປເສຍຫຍ້າໄຮ່ພີ່ນ້ອງ. ເພາະວ່າມື້ນີ້ຝົນກະບໍ່ໄດ້ຕົກພີ່ນ້ອງ, ຝົນກະເຊົາຕົກແລ້ວ ເຮົາກະຊິໄດ້ໄປເສຍຫຍ້າໄຮ່. ເອົາເປັນວ່າເສັ້ນທາງທີ່ວ່າເຮົາຈະໄປອອກຈາກບ້ານໄປຫາໄຮ່ຂອງເຮົານັ້ນຊິເປັນຈັ່ງໃດ ກະໄປເບິ່ງພ້ອມກັນພີ່ນ້ອງ. ຕອນນີ້ເນາະພີ່ນ້ອງ ແພງກໍກຳລັງອອກຈາກເຮືອນເນາະພີ່ນ້ອງ, ມຸ່ງໜ້າໄປສູ່ເປົ້າໝາຍຂອງເຮົາ ນັ້ນກໍຄືເຮົາຈະໄປເສຍຫຍ້າໄຮ່ພີ່ນ້ອງເນາະ. ກໍກຳລັງຍ່າງໄປ ຍັງຢູ່ໃນໝູ່ບ້ານຂອງເຮົາຢູ່ພີ່ນ້ອງ. ແລະ ຕອນນີ້ກໍຄືເສັ້ນທາງຢູ່ໃນໝູ່ບ້ານຂອງເຮົາຫັ້ນລະພີ່ນ້ອງ, ກະເປັນເສັ້ນທາງທີ່ວ່າປູດ້ວຍຫີນພີ່ນ້ອງເນາະ. ບາງບ່ອນກໍເປັນຂຸມ ບາງບ່ອນກໍໄປໄດ້ ບາງບ່ອນກໍໄປບໍ່ໄດ້ຫັ້ນນະພີ່ນ້ອງ. ເພາະວ່າຍາມນີ້ກໍຄືຍາມຝົນແດ່ເນາະພີ່ນ້ອງ, ເຮົາກໍໄປແຕ່ລະມື້ ບາງມື້ໄປວຽກກະໃຊ້ລົດຈັກເປັນພາຫະນະໄປ ແລ້ວກະບາງມື້ກະຍ່າງໄປຈັ່ງຊີ້ຫັ້ນແຫຼະພີ່ນ້ອງ. ເພາະວ່າຕອນນີ້ແພງກັບເມຍກະກຳລັງຍ່າງໄປ, ສ່ວນເມຍກະຖືຖົງພີ່ນ້ອງ. ຢູ່ໃນຖົງກະຈະມີພວກເຂົ້າ ພວກແນວຢູ່ແນວກິນ ທີ່ວ່າເຮົາຈະເອົາໄປກິນຢູ່ໃນໄຮ່ພີ່ນ້ອງ, ບໍ່ວ່າຈະເປັນໝາກເຜັດ ໝາກເຂືອ ເກືອ ແປ້ງນົວ ຖ້ວຍບ່ວງເນາະ ທີ່ວ່າເຮົາຈະເອົາໄປແຕ່ງຢູ່ຄົວກິນຢູ່ໃນໄຮ່ ບ່ອນທີ່ວ່າເຮົາເຮັດວຽກພີ່ນ້ອງ. ກະກຳລັງຍ່າງໄປຊົມວິວໄປນຳກັນເດີພີ່ນ້ອງເນາະ, ເພາະວ່າແພງເຂົາຈະພາພີ່ນ້ອງເຮົາໄປເບິ່ງວິຖີຊີວິດກັບການເຮັດໄຮ່ເຮັດນາພີ່ນ້ອງ ຢູ່ໃນບົນດອຍ ຫຼືວ່າຢູ່ໃນເຂດຊົນນະບົດເນາະ ວ່າຊິເປັນຈັ່ງໃດພີ່ນ້ອງ. ຕອນນີ້ກະກຳລັງຍ່າງໄປ ຍັງບໍ່ຮອດເທື່ອເນາະພີ່ນ້ອງ, ຍັງດົນ ເພາະວ່າແພງກັບເມຍກະຫາອອກຈາກໝູ່ບ້ານໄປພີ່ນ້ອງ. ເມື່ອກີ້ເຮົາກະຫາກໍແຍກຈາກເສັ້ນທາງຫຼວງຢູ່ໃນໝູ່ບ້ານ ກຳລັງຍ່າງໄປສູ່ທາງໄຮ່ເນາະພີ່ນ້ອງ. ອັນນີ້ກະຄືໄຮ່ເຂົາເຈົ້າຢູ່ໃນແຄມບ້ານຊື່ໆພີ່ນ້ອງ, ເຂົາເຈົ້າກະສັກເຂົ້າໄຮ່ຄືກັນ. ເຂົ້າເຂົາເຈົ້າງາມເດ້ພີ່ນ້ອງເດ້, ເບິ່ງແຕ່ລະຕົ້ນກະບັກຂຽວໆງາມໆພີ່ນ້ອງ ຢູ່ທາງສອງຟາກທາງເລີຍ. ເຂົ້າຍາມນີ້ເນາະ ກະຄືວ່າກຳລັງຂຶ້ນງາມດີ, ເນື່ອງຈາກປີນີ້ເນາະພີ່ນ້ອງ ຝົນຕົກ ຝົນຕົກຕະຫຼອດຈັ່ງຊີ້ ກະເຮັດໃຫ້ເຂົ້າງາມໄດ໋ພີ່ນ້ອງ, ເຂົ້າໄຮ່ງາມກວ່າແຕ່ລະປີ. ເພາະວ່າບາງປີເນາະ ຝົນບໍ່ຕົກຈັ່ງຊີ້ ກະເຮັດໃຫ້ເຂົ້າບໍ່ງາມ. ອັນນີ້ເຮົາເຮັດເຂົ້າໄຮ່ ຫຼັກໆກໍຄືການມີຝົນປົກກະຕິຈັ່ງຊີ້ ກະຊິເຮັດໃຫ້ເຂົ້າງາມພີ່ນ້ອງ. ກະເບິ່ງໄປ ໂອ້ລົມກັນໄປພີ່ນ້ອງ, ເພາະວ່າເຮົາກຳລັງຍ່າງໄປເນາະ. ແພງກະຈະໃຫ້ພີ່ນ້ອງເຮົາເບິ່ງເສັ້ນທາງແຕ່ລະມື້ແຕ່ລະວັນ ຫຼືວ່າກິດຈະກຳປະຈຳວັນຂອງເຮົາ ເຮົາເຮັດອີ່ຫຍັງແດ່ເນາະ. ແຕ່ລະມື້ແຕ່ລະວັນ ແພງກະຊິໄດ້ເກັບພາບບັນຍາກາດເຫຼົ່ານັ້ນມາໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມ, ເພາະວ່າບາງຄົນກະເຄີຍອາໄສແຕ່ຢູ່ໃນເມືອງເນາະ ກະບໍ່ເຄີຍເຮັດໄຮ່ເຮັດນາ ແລະກະບໍ່ເຄີຍຮູ້ຈັກເນາະ. ຟາກນີ້ກະຄືສາລີເຂົ້າໂພດເຂົາເຈົ້າງາມພີ່ນ້ອງ, ແຕ່ເຂົາເຈົ້າປູກໜ້ອຍໂພດເນາະ. ຄັນວ່າເຂົາເຈົ້າປູກຫຼາຍກະໜ້າຈະໂອເຄຢູ່ພີ່ນ້ອງ. ຢູ່ຈຸດນີ້ພີ່ນ້ອງ ກະຄືເປັນແມ່ນ້ຳທີ່ວ່າເຂົາເຈົ້າໃຊ້ໃນການເຮັດໄຮ່ເຮັດນາແຖວນີ້ແຫຼະ, ແຕ່ວ່າມື້ນີ້ໄປ ຂ້າມໄປໜ້າຈະບໍ່ໄດ້ພີ່ນ້ອງ. ເຮົາຈະໃຊ້ທາງນີ້ເລີຍພີ່ນ້ອງ, ລັດໄປທາງເທິງ. ນ້ຳມັນໃຫຍ່ໂພດ, ຄັນວ່າເຮົາໄປ ນ້ຳກະຊິພັດເຮົາໄຫຼໄປຕາມກະແສນ້ຳເນາະ. ເບິ່ງຟາກນັ້ນພີ່ນ້ອງ, ເບິ່ງນ້ຳວ່າບັກໃຫຍ່ໆພີ່ນ້ອງ, ນ້ຳຂຸ່ນ. ເພາະວ່າມື້ວານຝົນຕົກເນາະພີ່ນ້ອງ, ມື້ວານມື້ຊືນ ສາມສີ່ມື້ຫັ້ນລະ ສາມສີ່ມື້ຫຼັງຫັ້ນ ຝົນຕົກທຸກມື້ ບໍ່ຢຸດບໍ່ເຊົາເລີຍພີ່ນ້ອງ. ມື້ນີ້ກະຖືວ່າເຊົາຕົກແລ້ວພີ່ນ້ອງ, ແຕ່ວ່ານ້ຳຍັງໃຫຍ່ຢູ່. ເຮົາກະພາຄອບຄົວໄປເສຍຫຍ້າໄຮ່ພີ່ນ້ອງ. ຕອນນີ້ກະກຳລັງຍ່າງໄປຕາມທາງ, ຍັງບໍ່ທັນຮອດອັນໄຮ່ຂອງເຮົາເທື່ອພີ່ນ້ອງ. ແຕ່ວ່າກ່ອນໄປ ກ່ອນວ່າຈະຮອດຈຸດນັ້ນ ເຮົາກະຊິໄດ້ເກັບພາບບັນຍາກາດຕາມທາງ ລະຫວ່າງທາງທີ່ວ່າເຮົາໄປ ມາຝາກມາຕ້ອນໃຫ້ພີ່ນ້ອງເຮົາໄດ້ເບິ່ງພີ່ນ້ອງ. ຍາມຊ່ວງລະດູຝົນນີ້ພີ່ນ້ອງ ກະຕົ້ນໄມ້ໃບຫຍ້າກະຂຽວຂຶ້ນກະຈີທຸກບ່ອນເລີຍພີ່ນ້ອງ. ສາລີເຂົາເຈົ້າກະເລີ່ມໃຫຍ່ພີ່ນ້ອງ, ສາລີແຂງເດ້ອັນນີ້. ສາລີເຂົ້າໂພດທີ່ວ່າມີເມັດແຂງ ເມັດມັນເລີ່ມແກ່ແລ້ວພີ່ນ້ອງ. ສ່ວນເມຍກໍຍ່າງໄປກ່ອນ. ເຂົ້າໄຮ່ຂອງເຂົາເຈົ້າຢູ່ນີ້ເນາະ ເຂົາເຈົ້າເຮັດເປັນປີທີສາມແລ້ວພີ່ນ້ອງ ເພາະວ່າເຂົາເຈົ້າເຮັດແຕ່ບ່ອນດຽວເດ້ພີ່ນ້ອງ. ແຕ່ລະປີກໍຕ້ອງໄດ້ຕັດຫຍ້າ ແລ້ວກະສັກເຂົ້າໄຮ່ທຸກປີເລີຍ. ປີນີ້ເຫັນເຂົາເຈົ້າເຮັດເປັນປີທີສາມ ກະຍັງງາມຢູ່ພີ່ນ້ອງ ເຂົ້າກໍຍັງຂຶ້ນດີຢູ່. ສັງເກດເບິ່ງນ້ຳຟາກນັ້ນພີ່ນ້ອງ. ມາຮອດຈຸດນີ້ພີ່ນ້ອງ ກະຈະໃຫ້ພີ່ນ້ອງເຮົາໄດ້ເບິ່ງເສັ້ນທາງບ່ອນນີ້ພີ່ນ້ອງ. ປ້າ ນ້ຳ ແຕ່ກ່ອນມັນກະເປັນນ້ຳນ້ອຍທຳມະດາແຫຼະພີ່ນ້ອງ ແຕ່ວ່າເນື່ອງຈາກຝົນມັນຕົກຕະຫຼອດເນາະພີ່ນ້ອງ ນີ້ມັນເຊາະລົງ ປ້າ ເປັນເຫວເລິກຈັ່ງຊີ້ເລີຍພີ່ນ້ອງ. ນີ້ນ້ຳກະໄຫຼບັກແຮງ ນີ້ ຄັນວ່າເຮົາໄປຢືນຈຸດນັ້ນ ໜ້າຈະໄຫຼລົງໄປຕາມກະແສນ້ຳຫັ້ນນະພີ່ນ້ອງ. ໂຄດໃຫຍ່ເລີຍ. ຮ່ອງລະບາຍນ້ຳຢູ່ໃນນາຂອງເຂົາເຈົ້າກາຍເປັນຮ່ອງເລິກຈັ່ງຊີ້ເລີຍພີ່ນ້ອງ. ສ່ວນຟາກເທິງຫັ້ນກະເປັນຈຸດທີ່ວ່ານ້ຳອອກຈາກພູໂຕນັ້ນເນາະພີ່ນ້ອງ ໄຫຼລົງມາແຖວນີ້ຫັ້ນນະ. ເປັນແມ່ນ້ຳທີ່ວ່າມັນມີແຕ່ຊ່ວງລະດູຝົນເນາະພີ່ນ້ອງ ແຕ່ວ່າຊ່ວງລະດູແລ້ງມັນຈະບໍ່ມີນ້ຳແຖວນີ້ຫັ້ນນະ. ບັດຮອດຍາມລະດູຝົນມັນອອກເປັນນ້ຳບັກໃຫຍ່ພີ່ນ້ອງ ໄຫຼບັກແຮງ. ປາໂທ້ ພີ່ນ້ອງ ມາຮອດຈຸດນີ້ຫັ້ນນະ ເນື່ອງຈາກຝົນມັນຕົກຫຼາຍມື້ເນາະພີ່ນ້ອງ ດິນມັນຍຸບລົງພີ່ນ້ອງ ນີ້ ດິນມັນຍຸບລົງເລິກຈັ່ງຊີ້ເລີຍພີ່ນ້ອງນີ້. ແຕ່ວ່າມັນຍັງບໍ່ໄຫຼລົງໄປເທື່ອພີ່ນ້ອງນີ້ ເບິ່ງສວນສາລີເຂົາເຈົ້າ. ຕໍ່ໄປກະຈະບໍ່ມີເສັ້ນທາງທີ່ວ່າເຮົາຈະໄປເລີຍພີ່ນ້ອງ ສັງເກດເບິ່ງ ມັນຈະກາຍເປັນເຫວເລິກຢູ່ຈຸດນີ້ຫັ້ນນະພີ່ນ້ອງນີ້. ປ້າ ນີ້ທໍ່ນ້ຳກະເກືອບຂາດພີ່ນ້ອງ ເນື່ອງຈາກຝົນຕົກທຸກມື້ຫັ້ນນະ ອັນຕະລາຍແຮງພີ່ນ້ອງ. ຢູ່ພື້ນນັ້ນເຕັມແຕ່ນ້ຳ ນີ້ນ້ຳໄຫຼອອກມາຈຸດນັ້ນພີ່ນ້ອງ. ກາຍເປັນເຫວເລິກ ເພາະວ່າດິນມັນຍຸບມັນເຈື່ອນລົງ. ເສັ້ນທາງຂອງເຮົາກໍໜ້າຈະຂາດສຳລັບແຖວນີ້ຫັ້ນນະ. ອັນຕະລາຍແຮງພີ່ນ້ອງ ຊ່ວງຝົນ. ຕອນນີ້ເນາະພີ່ນ້ອງ ເຮົາກໍກຳລັງຂຶ້ນພູໄປຫາເປົ້າໝາຍຂອງເຮົາ ບ່ອນເຮົາຈະເສຍຫຍ້າໄຮ່ພີ່ນ້ອງ. ມີແມງແຄງສາມໂຕຈັບກັນພີ່ນ້ອງ. ບ່ອນດຽວສາມສີ່ໂຕພີ່ນ້ອງ. ດຽວເຮົາຈະຈັບເອົານີ້ເພື່ອໄປຈີ່ກິນພີ່ນ້ອງ. ເອົາພີ່ນ້ອງ ຕອນນີ້ເນາະ ເຮົາກໍກຳລັງຂຶ້ນພູພີ່ນ້ອງ ຂຶ້ນພູເພື່ອໄປຫາບ່ອນທີ່ວ່າເຮົາຈະເສຍຫຍ້າໄຮ່ພີ່ນ້ອງ. ນີ້ສັງເກດເບິ່ງກັບພູກະສູງສົມຄວນພີ່ນ້ອງ. ເຮົາກຳລັງຍ່າງຂຶ້ນໄປ ບໍ່ມີທາງພີ່ນ້ອງ ເປັນສວນສາລີເຂົາເຈົ້າພີ່ນ້ອງ ແຕ່ວ່າມັນບໍ່ຄ່ອຍງາມສາລີປີນີ້. ດຽວໄປຮອດຈຸດເທິງ ເຮົາຈະໃຫ້ພີ່ນ້ອງເຮົາໄດ້ເບິ່ງວິວໂຄດງາມເລີຍພີ່ນ້ອງ. ເອົາພີ່ນ້ອງ ຕອນນີ້ເຮົາກໍໄດ້ມາຮອດມາເຖິງໄຮ່ຂອງເຮົາກັນແລ້ວພີ່ນ້ອງ. ສັງເກດເບິ່ງ ຫຍ້າກໍໂຄດຕຶບພີ່ນ້ອງ ເພາະວ່າຝົນຕົກເນາະພີ່ນ້ອງ ຝົນຕົກແຮງຕະຫຼອດເລີຍ. ເຮົາຈະໄປເສຍຫຍ້າມື້ໃດກໍບໍ່ໄດ້ໄປ ເນື່ອງຈາກຝົນຕົກພີ່ນ້ອງ. ຫຍ້າກໍຂຶ້ນ ເຂົ້າກໍຂຶ້ນຄືກັນພີ່ນ້ອງ. ແຕ່ວ່າຫຍ້າຫັ້ນສູງກວ່າເຂົ້າກໍມີ ນີ້. ເຮົາຂຶ້ນຮອດຈຸດນີ້ກະເປັນຈຸດທີ່ວ່າສູງສົມຄວນພີ່ນ້ອງນີ້ ສາມາດສັງເກດເບິ່ງເຫັນວິວຫຼາຍຈຸດຫຼາຍມຸມພີ່ນ້ອງ. ຟາກນັ້ນກະເປັນ ສວນສາລີໝົດລົງໄປຕາມລ່ອງຫ້ວຍພີ່ນ້ອງ. ສ່ວນຟາກນີ້ກໍຄືເປັນໝູ່ບ້ານຂອງເຮົານີ້ ຟາກນັ້ນກໍຊິເປັນໝູ່ບ້ານເນາະ. ຢູ່ໃນໄຮ່ເຮົາກະບໍ່ຫຼາຍພີ່ນ້ອງ ປູກເຂົ້າແຕ່ໜ້ອຍດຽວ ບໍ່ໄດ້ເຮັດກວ້າງຄືແຕ່ລະປີເນາະ. ແຕ່ລະປີເຮົາມີບ່ອນເຮັດ ເຮົາເຮັດຫຼາຍ ປີນີ້ບ່ອນມັນໜ້ອຍເນາະ ເຮົາກະເລີຍເຮັດໜ້ອຍຕາມພື້ນທີ່ທີ່ວ່າເຮົາມີພີ່ນ້ອງ. ເຂົ້າກະຂຶ້ນຢູ່ ແຕ່ເສຍດາຍເນາະ ຫຍ້າມັນຂຶ້ນຫຼາຍກວ່າເຂົ້າພີ່ນ້ອງ. ບ່ອນນີ້ກໍຄືຕົ້ນໝາກຖົ່ວພີ່ນ້ອງ ໝາກຖົ່ວທີ່ວ່າປູກຢູ່ໃນໄຮ່ຫັ້ນ ປະມານເດືອນ 10 ເດືອນ 11 ຈຶ່ງເປັນໝາກພີ່ນ້ອງ. ສັງເກດເບິ່ງເຂົ້າພີ່ນ້ອງ ກະງາມຢູ່ ໂອເຄຢູ່ ແຖວນີ້. ຟາກນັ້ນກະຊິເປັນທົ່ງນາເຂົາເຈົ້າ ນານ້ອຍໆເນາະ. ນີ້ ສັງເກດເບິ່ງວ່າເຂົ້າເຮົາປູກຖີ່ເກີນໄປຫັ້ນນະພີ່ນ້ອງ ຈົນບໍ່ມີບ່ອນຊິຍ່າງໄປເລີຍ. ກໍປະມານນີ້ເນາະພີ່ນ້ອງ ສຳລັບມື້ນີ້ເນາະ ດຽວເຮົາຈະພາພີ່ນ້ອງເຮົາໄປເສຍຫຍ້າໄຮ່ເລີຍພີ່ນ້ອງເນາະ. ຫຼັງຈາກນັ້ນກະຄ່ອຍພົບ ຄ່ອຍໂອ້ ຄ່ອຍລົມກັນຕໍ່ເດີພີ່ນ້ອງ ເພາະວ່າຕອນນີ້ເຮົາກະກຳລັງຍ່າງເລາະເບິ່ງທົ່ວບໍລິເວນໄຮ່ກັນກ່ອນພີ່ນ້ອງ. ຟາກນັ້ນກະເປັນປ່າດົງປ່າແກ່ທີ່ວ່າມີຜາຫີນພີ່ນ້ອງ. ສ່ວນຈຸດນັ້ນກໍຄືເຂົ້ານາຂອງເຂົາເຈົ້າພີ່ນ້ອງ ເຮັດນາແດ່ ເຮັດສວນສາລີໄປນຳພີ່ນ້ອງເອີຍ. ສ່ວນໄກໆພຸ້ນກໍຄືທີ່ແຜງໃຫ້ພີ່ນ້ອງເຮົາເບິ່ງມື້ກີ້ເນາະ ເປັນຈຸດທີ່ວ່າເຮົາຢືນຈຸດນີ້ເປັນຈຸດທີ່ວ່າຄ່ອນຂ້າງສູງເນາະ ກໍສາມາດເຫັນໄດ້ຫຼາຍຈຸດຫຼາຍມຸມຢູ່ພີ່ນ້ອງ. ຕອນນີ້ເນາະພີ່ນ້ອງ ພໍແຕ່ມາຮອດບ່ອນເຮົາຈະເສຍຫຍ້າເນາະ ເຮົາກະໄດ້ກະກຽມອຸປະກອນຂອງເຮົາ ນັ້ນກະຄື ນ້ອງຊາຍຈະໄດ້ຮັບແຫວກຂອງເຮົາພີ່ນ້ອງ. ແຫວກກະຄືອຸປະກອນທີ່ວ່າເຮົາຈະໃຊ້ໃນການເສຍຫຍ້າໃນມື້ນີ້ເນາະພີ່ນ້ອງ. ນ້ອງຊາຍກໍກຳລັງໃສ່ຫີນນັ້ນແຫຼະ ລັບໃຫ້ມັນເຂົ້າດີເນາະ ເວລາເຮົາຕັດຫຍ້າ ຕັດວັດຊະພືດຈັ່ງຊີ້ ມັນຈະເຂົ້າດີ ແລະກະສະບາຍພີ່ນ້ອງເນາະ. ຕ້ອງໄດ້ລັບໃຫ້ມັນເຂົ້າດີໆກ່ອນເນາະ ກ່ອນທີ່ວ່າເຮົາຈະເຂົ້າໄປເຮັດວຽກພີ່ນ້ອງ. ກະປະມານນີ້ເນາະພີ່ນ້ອງ ເຮົາກະໄດ້ກະກຽມອຸປະກອນຂອງເຮົາຢູ່ຈັ່ງຊີ້ພີ່ນ້ອງ. ຫຼັງຈາກທີ່ວ່າເຮົາກະກຽມອຸປະກອນຂອງເຮົາແລ້ວເນາະ ເຮົາກະຊິໄດ້ເຂົ້າໄປດຳເນີນໜ້າວຽກຂອງເຮົາກັນຕໍ່ພີ່ນ້ອງເນາະ. ແຕ່ວ່າຕອນນີ້ກະໃຫ້ພີ່ນ້ອງເຮົາໄດ້ເບິ່ງວິວໄປນຳ ເຮັດວຽກໄປນຳຈັ່ງຊີ້ພີ່ນ້ອງ. ກະຄືວິຖີຊີວິດຂອງຄົນຢູ່ໃນຊົນນະບົດພີ່ນ້ອງ. ເຮົາກະໄດ້ເລີ່ມເສຍຫຍ້າກັນແລ້ວພີ່ນ້ອງ. ນີ້ເຂົ້າໄຮ່ກະໂຄດງາມພີ່ນ້ອງ. ນີ້ກະພໍ່ເນາະ ນີ້ມີທັງພໍ່ແດ່ເນາະ ພໍ່ກຳລັງເສຍຫຍ້າຄືກັນ ກະມີເມຍ ແລ້ວກະນ້ອງໃພ້ເນາະ ກະນ້ອງຊາຍພີ່ນ້ອງ. ເຮົາມາຫ້າຄົນເນາະພີ່ນ້ອງ. ແພງກະເຮັດວຽກໄປນຳ ແລ້ວກະເກັບພາບບັນຍາກາດເຫຼົ່ານີ້ເນາະ ເພື່ອຈະໃຫ້ພີ່ນ້ອງເຮົາທີ່ວ່າຢູ່ທາງບ້ານ ໄດ້ຮັບເບິ່ງຮັບຊົມວິທີການເຮັດໄຮ່ພີ່ນ້ອງ. ນີ້ເຂົ້າໄຮ່ກຳລັງງາມ ພ້ອມດ້ວຍລົມທີ່ວ່າພັດເຢັນຈ່ອຍໆ ພີ່ນ້ອງ. ເພາະວ່າໄຮ່ຂອງເຮົາກະຢູ່ຈຸດທີ່ວ່າຄ່ອນຂ້າງຈະສູງພີ່ນ້ອງ. ສັງເກດເບິ່ງທາງລຸ່ມກະເຫັນດີພີ່ນ້ອງ. ເບິ່ງແຕ່ລະຈຸດແຕ່ລະມຸມກະເຫັນໄດ້ຊັດຢູ່ພີ່ນ້ອງ. ພ້ອມກັບລົມ ແລ້ວກະຕົ້ນເຂົ້າກຳລັງຂຶ້ນງາມພີ່ນ້ອງ. ແຕ່ເສຍດາຍເນາະ ຫຍ້າມັນຂຶ້ນແຮງພີ່ນ້ອງ ຫຼາຍແຮງ ຂຶ້ນໄວຂະໜາດເລີຍ. ຂະໜາດເຮົາເສຍຊຸດນີ້ເປັນຊຸດທີສອງແລ້ວໃດ໋ ແຕ່ຫຍ້າກະຍັງຂຶ້ນສູງຢູ່. ໂດຍສະເພາະກະຄືຈຳພວກກໍໄມ້ບົງຈັ່ງຊີ້ເນາະ ຫຍ້າຊະນິດອື່ນກໍບໍ່ຄ່ອຍມີພີ່ນ້ອງ ແຕ່ວ່າໄມ້ບົງນີ້ ປາ ໂຄດຂຶ້ນໄວເລີຍພີ່ນ້ອງ. ຕອນນີ້ເນາະພີ່ນ້ອງ ຂະນະທີ່ວ່າເຮົາກຳລັງເສຍຫຍ້າຢູ່ຈັ່ງຊີ້ຫັ້ນນະ ຝົນມັນຕົກລົງມາພີ່ນ້ອງ ປາໂທ້ ໄດ້ແຂ່ງຝົນທັງວັນເລີຍພີ່ນ້ອງ ສຳລັບມື້ນີ້ເນາະ. ນີ້ ບໍ່ມີຜ້າຢາງແດ່ພີ່ນ້ອງ ເຮົາກະເຮັດວຽກແດ່ກະໜາວແດ່ ບໍ່ມີຖຽງໄຮ່ ສຳລັບບ່ອນນີ້ເນາະພີ່ນ້ອງ ບໍ່ມີຮອດຖຽງໄຮ່ ເພາະວ່າເຮົາບໍ່ໄດ້ເຮັດເນາະພີ່ນ້ອງ ເນື່ອງຈາກໄຮ່ຂອງເຮົາກະເປັນພື້ນທີ່ທີ່ວ່າໜ້ອຍຫັ້ນນະ ເຮົາກະເລີຍບໍ່ໄດ້ເຮັດຖຽງໄຮ່ຊ້ຳພີ່ນ້ອງ. ມາເຮັດວຽກກະຕ້ອງໄດ້ແຂ່ງກັບຝົນຈັ່ງຊີ້ພີ່ນ້ອງ ສັງເກດເບິ່ງກະມືດມົວທົ່ວບໍລິເວນທ້ອງຟ້າເລີຍພີ່ນ້ອງ. ເອົາເນາະພີ່ນ້ອງ ສຳລັບທີ່ວ່າເຮົາໄປເສຍຫຍ້າໃນມື້ນີ້ເນາະພີ່ນ້ອງ ມາຮອດຕອນນີ້ກະເປັນເວລາຕອນແລງພີ່ນ້ອງ ເຮົາກະຖືວ່າແຂ່ງຝົນທັງວັນເລີຍພີ່ນ້ອງນີ້ ປ້າ ສະພາບກະປຽກໝົດພີ່ນ້ອງ ກະເຮົາກະສູ້ມາໝົດມື້ພີ່ນ້ອງ ກະບໍ່ມີຕອນຢຸດຕອນເຊົາເລີຍພີ່ນ້ອງ ມີແຕ່ຕອນເຊົ້າເນາະ ຕອນທີ່ວ່າເຮົາໄປຕອນເຊົ້າເນາະ ຢຸດໜ້ອຍໜຶ່ງ ແຕ່ວ່າເຮົາກະກະວ່າມັນຊິບໍ່ຕົກແລ້ວເນາະມື້ນີ້ ແຕ່ວ່າບັດເຮົາໄປວຽກກະຕົກໝົດມື້ ເຮົາກະໄດ້ແຂ່ງຝົນ ເບິ່ງສະພາບຕົນໂຕກະປຽກໝົດພີ່ນ້ອງເນາະ. ຕອນນີ້ເຮົາໄດ້ແລ່ນກັບມາຢູ່ບ່ອນຖຽງໄຮ່ສາລີເຂົາເຈົ້າພີ່ນ້ອງ ດຽວຈະໃຫ້ພີ່ນ້ອງເຮົາໄດ້ເບິ່ງພາບຕອນນີ້ເນາະພີ່ນ້ອງ ຝົນກະກຳລັງຕົກຍ່ອຍໆກັນຢູ່ ເອົາເປັນວ່າໄປເບິ່ງພ້ອມກັນພີ່ນ້ອງ. ນີ້ສັງເກດເບິ່ງພີ່ນ້ອງ ຟາກນັ້ນກະຝົນກະຕົກພີ່ນ້ອງ ຕົກໝົດມື້ມື້ນີ້ນະ ຖືວ່າບໍ່ຢຸດບໍ່ເຊົາກັນເລີຍພີ່ນ້ອງ. ເຮົາກະເຮັດວຽກມາໝົດມື້ກະເມື່ອຍເຕີບພີ່ນ້ອງ ເຄື່ອງຂອງກະປຽກໝົດ ນີ້ສະພາບໝົດແນວຊິເວົ້າເລີຍ. ຄັນເຮົາຮູ້ເນາະວ່າມື້ນີ້ມັນຍັງຊິສືບຕໍ່ຕົກຈັ່ງຊີ້ ເຮົາກະຊິບໍ່ໄດ້ໄປເນາະ ແຕ່ວ່າເບິ່ງສະພາບຕອນເຊົ້າກະຄືວ່າຟ້າແຈ້ງຢູ່ ແຕ່ວ່າບັດເຮົາໄປວຽກມາຈັ່ງຊີ້ເນາະ ເຮົາຊິກັບເຢີ ພັດບໍ່ເປັນຕາກັບເນາະພີ່ນ້ອງ ເພາະວ່າເຮົາມາຮອດບ່ອນແລ້ວ ເຮົາກະຈຳເປັນຕ້ອງໄດ້ເຮັດວຽກແຂ່ງກັບຝົນຫັ້ນແຫຼະພີ່ນ້ອງ. ກະຈັ່ງຊີ້ເນາະພີ່ນ້ອງ ຊີວິດຊາວໄຮ່ຊາວສວນຢູ່ໃນຊົນນະບົດລາວພີ່ນ້ອງ ຄັນເຮົາບໍ່ເຮັດກະບໍ່ແລ້ວ ເພາະວ່າມັນເປັນໜ້າວຽກທີ່ວ່າເຮົາເຮັດ ທີ່ຈະຕ້ອງເຮັດເນາະພີ່ນ້ອງ. ແຕ່ວ່າເມື່ອເຮົາມາເຈີສະພາບແນວນີ້ ເຮົາກະຕ້ອງສູ້ຕ້ອງທົນ ເພື່ອຄວາມສຳເລັດໃນໜ້າທີ່ການງານຂອງເຮົາພີ່ນ້ອງ ແລະກະເພື່ອໃຫ້ຜົນຜະລິດຂອງເຮົາມັນເຕີບໂຕທັນກັບລະດູການທີ່ວ່າມັນຈະເລີນເຕີບໂຕເນາະພີ່ນ້ອງ. ຖ້າວ່າເຮົາບໍ່ທັນຫຍ້າຈັ່ງຊີ້ ເຂົ້າມັນກະຊິບໍ່ຂຶ້ນ ແລະກະຫຍ້າມັນຊິແຫ້ງສູງຂຶ້ນໄປເນາະພີ່ນ້ອງ. ເພາະສະນັ້ນແລ້ວ ເມື່ອເຮົາມາຮອດຈຸດນີ້ ເຮົາກະໄດ້ເຮັດພີ່ນ້ອງ ບໍ່ວ່າຈະແດດຫຼືຝົນ ເຮົາກະຕ້ອງທົນສູ້ເນາະ ເພາະວ່າເຮົາເປັນອາຊີບຊາວກະເສດຕະກອນເດ້ພີ່ນ້ອງ ເປັນຊາວໄຮ່ຊາວສວນຈັ່ງຊີ້ ເວລາຝົນຕົກກະຕ້ອງໄດ້ເຮັດ ເວລາຟ້າແດດກະຕ້ອງໄດ້ເຮັດພີ່ນ້ອງ. ຄັນເຮົາບໍ່ເຮັດກະບໍ່ມີຄົນອື່ນມາຊ່ວຍພີ່ນ້ອງ ເພາະວ່າຢູ່ບ້ານເຮົາພີ່ນ້ອງ ສ່ວນຫຼາຍເຂົາເຈົ້າກະບໍ່ໄດ້ເຮັດໄຮ່ພີ່ນ້ອງ ເນື່ອງຈາກວ່າເຂົາເຈົ້າມີນາເນາະພີ່ນ້ອງ. ແຕ່ລະຄອບຄົວເຂົາເຈົ້າກະເຮັດນາ ກະພໍກຸ້ມຢູ່ກຸ້ມກິນພີ່ນ້ອງ ແຕ່ວ່າຄອບຄົວຂອງເຮົາກະເປັນຄອບຄົວທີ່ວ່າ ຄືແພງເຄີຍເວົ້າຫັ້ນແຫຼະພີ່ນ້ອງ ເປັນຄົນທ້ອງຖິ່ນອື່ນຊີ້ ຕ່າງເມືອງ ແລ້ວກະຍ້າຍມາຢູ່ບ້ານເຂົາເຈົ້າ ເນື້ອທີ່ບ່ອນເຮັດໄຮ່ເຮັດນາກະມີໜ້ອຍເນາະ ເຮົາກະເຮັດໄປນຳເລັກນຳນ້ອຍພີ່ນ້ອງ ເພື່ອຢູ່ລອດໄປແຕ່ລະປີແຕ່ລະວັນພີ່ນ້ອງ. ກະປະມານນີ້ເນາະພີ່ນ້ອງ ສຳລັບມື້ນີ້ເຮົາກະຊິໄດ້ກັບບ້ານພີ່ນ້ອງ ລໍຖ້າຝົນເຊົາຈັກໜ້ອຍ ເຮົາກະຊິໄດ້ເມືອບ້ານ ເພາະວ່າເຮົາຕາກຝົນມາໝົດມື້ກະຖືວ່າໜາວແຮງພີ່ນ້ອງ. ແລ້ວຕອນນີ້ພີ່ນ້ອງ ກະຮອດຕອນນີ້ແພງກະຊິໄດ້ຂໍພີ່ນ້ອງເຮົາໄດ້ອຳລາພາຈາກພີ່ນ້ອງເຮົາກັບບ້ານພີ່ນ້ອງ ເນື່ອງຈາກມັນໜາວພີ່ນ້ອງ ຮູ້ສຶກໜາວ ເພາະວ່າເຮົາແຂ່ງຝົນໝົດມື້ເນາະ ແພຢາງກະບໍ່ໄດ້ເອົາມາພີ່ນ້ອງ ເຮົາລືມເນາະ. ອີກຢ່າງເຮົາກະກະວ່າມັນຊິບໍ່ຕົກແລ້ວຫັ້ນນະ ແຕ່ວ່າມາຮອດຢູ່ຈຸດນີ້ກະມັນກະຕົກຢູ່ຈັ່ງຊີ້ ເຮົາກະຊິໄດ້ກັບບ້ານ ປ່ຽນເຄື່ອງປ່ຽນຂອງ ອາບນ້ຳອາບທ່າພີ່ນ້ອງ ໃຫ້ມັນອົບອຸ່ນພີ່ນ້ອງ ເພາະວ່າຮ່າງກາຍຂອງເຮົາ ຄັນວ່າມັນໜາວຈັ່ງຊີ້ກະເຮັດໃຫ້ເຮົາບໍ່ສະບາຍກະເປັນໄດ້ພີ່ນ້ອງ ເພາະວ່າຄົນເຮົາມັນຕ້ອງການຄວາມອົບອຸ່ນຢູ່ແລ້ວເນາະ ຮ່າງກາຍຂອງເຮົາມັນຕ້ອງການຄວາມອົບອຸ່ນພີ່ນ້ອງ. ເພາະສະນັ້ນເນາະ ເຮົາກະຊິໄດ້ໂຈະສ່ຳນີ້ສາກ່ອນພີ່ນ້ອງ ກະຊິໄດ້ກັບບ້ານກັບເຮືອນພີ່ນ້ອງ. ແລ້ວກ່ອນກັບບ້ານເນາະພີ່ນ້ອງ ສຸດທ້າຍນີ້ແພງກະຢາກຝາກຊ່ອງອີກຄືເກົ່າຄືເດີມກັນເດີພີ່ນ້ອງເນາະ ບໍ່ວ່າຈະເປັນພີ່ນ້ອງຝັ່ງລາວຝັ່ງໄທ ແລ້ວກະພີ່ນ້ອງຕ່າງແດນເນາະພີ່ນ້ອງ ໂດຍສະເພາະກະຄືພີ່ນ້ອງທາງສະຫະລັດອາເມລິກາ ແລ້ວກະພີ່ນ້ອງທາງອອສເຕຣເລຍເນາະ ຕາມມາດ້ວຍພີ່ນ້ອງ FC ທາງປະເທດຝຣັ່ງເສດເນາະ ທີ່ວ່າເຂົ້າມາເບິ່ງຢູ່ໃນຄລິບຂອງແພງເນາະ. ຖ້າວ່າໄດ້ເຫັນຄລິບວິຖີຊີວິດການ ທຳມາຫາກິນຈັ່ງຊີ້ ແລ້ວກະຮູ້ສຶກມັກຮັກ ເພາະວ່າບາງຄົນເນາະ ຢູ່ແຕ່ໃນເມືອງອາດຊິບໍ່ເຄີຍຮູ້ຈັກວິຖີຊີວິດການດຳລົງຊີວິດຂອງຄົນຊົນເຜົ່າກຶມມຸທີ່ວ່າຢູ່ໃນບົນດອຍຈັ່ງຊີ້ເນາະ. ເພາະສະນັ້ນເນາະ ຖ້າໄດ້ເຫັນຢູ່ໃນຊ່ອງຂອງແພງ ກໍຢ່າລືມຊ່ວຍກົດໄລ ກົດແຊ ກົດຕິດຕາມ ເພື່ອເປັນກຳລັງໃຈໃຫ້ແພງໄດ້ເຮັດຄລິບແບບນີ້ພີ່ນ້ອງ. ແພງກະຊິພະຍາຍາມນຳສະເໜີວິຖີຊີວິດການທຳມາຫາກິນຈັ່ງຊີ້ໃຫ້ພີ່ນ້ອງເຮົາໄດ້ເບິ່ງໄດ້ຊົມພ້ອມກັນພີ່ນ້ອງ. ແລ້ວກະພົບກັນໃໝ່ຢູ່ໃນຄລິບໜ້າ. ສຳລັບມື້ນີ້ແພງກະຕ້ອງຂໍກ່າວຄຳວ່າສະບາຍດີພີ່ນ້ອງ ກັບບ້ານກ່ອນ.